ອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວປະຈຳປີ 2024 ແລະ ທິດທາງແຜນການປີ 2025 ແລະ ຊຸກຍູ້ການຈັດຕັ້ງປະຕິບັດວາລະຂອງແຂວງຕາມວາລະແຫ່ງຊາດ ຈັດຂຶ້ນໃນວັນທີ 21 ເດືອນມີນາ ປີ 2025 ຢູ່ທີ່ພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ໂດຍການເຂົ້າຮ່ວມຂອງທ່ານ ໂສມ ບຸດຕະກຸນ ຮອງເຈົ້າແຂວງແຂວງຈຳປາສັກ, ມີທ່ານ ວັນນະໄຊ ສາດຕະກຸນ ຫົວໜ້າພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ພ້ອມຄະນະພັກ, ຄະນະພະແນກ, ມີຫົວໜ້າຂະແໜງ, ຮອງຂະແໜງ, ຫົວໜ້າກອງ, ຮອງກອງ, ຫົວໜ້າຫ້ອງການ ທວທ ນະຄອນປາກເຊ ແລະ ເກົ້າຕົວເມືອງເຂົ້າຮ່ວມ. ໃນກອງປະຊຸມ ບັນດາທ່ານທີ່ເຂົ້າຮ່ວມໄດ້ຮັບຟັງທ່ານ ທອງຖິ່ນ ພົມພັກດີ ຮອງຫົວໜ້າພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ລາຍງານການຈັດຕັ້ງປະຕິບັດວຽກງານຖະແຫຼງຂ່າວວັດທະນະທຳ ແລະ ທ່ານ ສຸລິນ ເພດທານີ ຮອງຫົວໜ້າພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງ ກໍໄດ້ຜ່ານວຽກງານທ່ອງທ່ຽວປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ໂດຍໄດ້ຍົກໃຫ້ເຫັນວຽກງານທີ່ພົ້ນເດັ່ນຫຼາຍດ້ານ, ຍົກໃຫ້ເຫັນຈຸດດີຈຸດອ່ອນ ແລະ ຂໍ້ຄົງຄ້າງຕ່າງໆ ທີ່ຈະຕ້ອງໄດ້ພ້ອມກັນແກ້ໄຂໃນຕໍ່ໜ້າໃຫ້ສຳເລັດ. ຈາກນີ້ໃນກອງປະຊຸມກໍໄດ້ຜ່ານມະຕິຕົກລົງຂອງທ່ານເຈົ້າແຂວງແຂວງຈຳປາສັກ ວ່າດ້ວຍການຍ້ອງຍໍຕໍ່ຜູ້ທີ່ມີຜົນງານດີເດັ່ນໃນການປະກອບສ່ວນໃນກິດຈະກຳປີທ່ອງທ່ຽວລາວປີ 2024 ເຊິ່ງໃຫ້ກຽດມອບໂດຍທ່ານ ໂສມ ບຸດຕະກຸນ ຮອງເຈົ້າແຂວງແຂວງຈຳປາສັກ ແລະ ຜ່ານຂໍ້ຕົກລົງຂອງຫົວໜ້າພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ ວ່າດ້ວຍການຍ້ອງຍໍຕໍ່ຜູ້ທີ່ປະກອບສ່ວນໃນກິດຈະກຳປີທ່ອງທ່ຽວລາວປີ 2024 ໃຫ້ກຽດມອບຂອງທ່ານ ວັນນະໄຊ ສາດຕະກຸນ ຫົວໜ້າພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກ. ໃນກອງປະຊຸມຄັ້ງນີ້, ບັນດາທ່ານທີ່ເຂົ້າຮ່ວມຍັງໄດ້ຮັບຟັງການເຜີຍແຜ່ເນື່ອງໃນວາລະຂອງແຂວງວ່າດ້ວຍການແກ້ໄຂຄວາມຫຍຸ້ງຍາກຕໍ່ການຈັດຕັ້ງປະຕິບັດວຽກງານທ່ອງທ່ຽວ ຈາກທ່ານ ສຸລິນ ເພດທານີ ຮອງຫົວໜ້າພະແນກຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວແຂວງຈຳປາສັກອີກດ້ວຍ. ແລະ ກົດ Subscribe ເພື່ອຕິດຕາມຂ່າວຕໍ່ໄປ. ທີ່ນີ້ ຈຳປາໃໝ່ News.